ສານຕໍ່ກຳໄລ EP ທີ 21 ເນາະ, ຕອນນີ້ກຳໄລເຮົາຢູ່ທີ່ 728.25 ເນາະ, ຈາກ 54 ປັ້ນຂຶ້ນມາຮອດນີ້ເນາະ, ເປັນ EP ທີ 21 ແລ້ວເນາະ. ດຽວເຮົາມາຕິດຕາມເບິ່ງນຳກັນວ່າຈະໄປຮອດໃສເນາະ, ຈະລອດຫຼືຈະລ່ວງໃນຮອບນີ້ກະເຊັ່ນກັນເນາະ. ມາເບິ່ງກັນ, ຕອນນີ້ເຮົາຢູ່ໃນກຣາຟຂອງດອດຄອຍເນາະ, ກຳລັງສັກສະຫຼັບງາມໆເນາະ. ໂອ້ ດີດຂຶ້ນ, ເວົ້າຜິດເລີຍເນາະ, ກຳລັງຊິວ່າສະຫຼັບເນາະ. ມາທຸກຄົນ ເອົາປາຍໄປເນາະ, ເທຣດແບບບໍ່ມີຄວາມສ່ຽງຫຍັງເນາະ, ເອົາກຳໄລມາເທຣດ. ດຽວມາເບິ່ງກັນ ເທັກນິກ 800,000 ລ້ານເຮົາຈະລອດຫຼືຈະລ່ວງ. Balance of Power ເນາະ. ມາຂາຍເລີຍ ອໍເດີນີ້, ເທັກນິກຊີ້ຂຶ້ນມາເນາະ, ຈັດຂາຍລົງມາເນາະ. ກຣາຟດອດຄອຍ, ດຽວມາເບິ່ງກັນ ອໍເດີແລກຈະແຫກມາໃຫ້ເຮົາໄດ້ບໍ່? ມາ ສາເຫດທີ່ຂາຍລົງມາກະເທັກນິກເຮົາມັນຊີ້ຂຶ້ນໄປເນາະ, ຊີ້ຂຶ້ນໄປແບບນີ້ ຈັດຂາຍລົງມາ. ດຽວມາເບິ່ງກັນ ອໍເດີກີ້ນີ້ດີດຂຶ້ນໄປເນາະ, ອໍເດີນີ້ຖ້າດີດກະຈະດີດລົງມາເນາະ, ເພາະວ່າເປັນຂຽວຢູ່ຕອນນີ້ເນາະ. ມາ ດີດລົງມາໄດ້ບໍ່? ດຽວເບິ່ງກັນ, ມັນຂຶ້ນໄປແລ້ວມັນຫຍໍ້ລົງມາແບບນີ້, ໂອກາດທີ່ເຮົາຈະວິນກະມີເນາະ, ໂອກາດທີ່ເຮົາຈະເສຍກະມີເຊັ່ນກັນ. ການເທຣດມີໄດ້ມີເສຍເປັນທຳມະດາເນາະ, ຢູ່ທີ່ວ່າເຮົາຊິບໍລິຫານຕົ້ນທຶນຈັ່ງໃດ ແລ້ວເທັກນິກເຮົານຳໃຊ້ແບບໃດເນາະ. ຈັດໄປ ອໍເດີແລກແຫກມາເນາະ, ນີ້ ງາມໆເນາະ, ງາມໆ. ໄປກັນຕໍ່ 728 ຂຶ້ນມາ 736 ແລ້ວເນາະ. ມາ ດຽວມາເບິ່ງກັນ, ເທັກນິກເຮົາຊີ້ລົງມາແບບນີ້ເນາະ, ຊີ້ລົງມາແບບນີ້ ຈັດຊື້ຂຶ້ນໄປ, ຊີ້ລົງຈະຊື້ເນາະ, ຊີ້ຂຶ້ນຈະຂາຍເນາະ, ເບິ່ງບໍ່ຍາກເນາະເທັກນິກ. ມາເບິ່ງກັນ ເຮົາຈະວິນລົວໆບໍ່? ມາເບິ່ງກັນໃນອໍເດີນີ້, ຖ້າວ່າສະຫຼັບນີ້ງາມໆເນາະ. ຈັ່ງໃດ ເວລາຍັງຫຼາຍຢູ່ເນາະ, ໂອກາດທີ່ຈະຂຶ້ນໄປກໍມີເນາະ, ໂອກາດທີ່ຈະລົງມາກໍມີເຊັ່ນກັນ. ດຽວມາເບິ່ງກັນ, ອໍເດີນີ້ເຮົາຊື້ຂຶ້ນໄປເນາະ, ນີ້ ຂຶ້ນມາຂຽວງາມໆເນາະ. ຈັ່ງໃດກໍຕ້ອງລຸ້ນກັນຈົນວິນາທີສຸດທ້າຍເນາະ, ຕອນນີ້ເປັນຂຽວຢູ່, ຊ່ວງທ້າຍອາດຈະດີດເປັນແດງກໍເປັນໄດ້ເນາະ. ເພາະວ່າທາມເຟຣມ 30 ວິມັນຍັງບໍ່ທັນເບິດເວລາເນາະ. ສອງ ໜຶ່ງ ນີ້ ວິນສອງອໍເດີຕິດເນາະ, ຈັດໄປ ຈັດໄປງາມໆ ນະ, ງາມໆ ງາມໆ. ເຮົາຊິເດີນຕາມປາຍໄປເນາະ. ມາ ສຳລັບໃຜທີ່ຍັງບໍ່ມີກຳໄລ ບໍ່ແນະນຳໃຫ້ຄູນເງິນເນາະ. ມາ ເທັກນິກເຮົາຊີ້ລົງມາແບບນີ້ ຈັດຊື້ຂຶ້ນໄປເນາະ. ຖ້າວິນນີ້ບໍ່ຄູນເງິນເນາະ, ຖ້າພາດຈັ່ງຄູນເງິນ ຖ້າວ່າບໍ່ມີກຳໄລເນາະ. ດຽວມາເບິ່ງກັນ ອໍເດີທີສາມຂອງເຮົາ ຈັດຊື້ຂຶ້ນໄປເນາະ. ດຽວມາເບິ່ງກັນ. ໂອ້ໂຫ ລົງມາແລ້ວ ອໍເດີນີ້, ອໍເດີທີສາມຈະພາດຫຼືຈະວິນ? ຕອນນີ້ເປັນແດງຢູ່ເນາະ, ຖ້າວ່າຊ່ວງທ້າຍເປັນຂຽວນີ້ກໍວິນງາມໆເນາະ. ດຽວມາເບິ່ງກັນ ຈະຂຶ້ນຕາມທີ່ເຮົາຫວັງໄວ້ບໍ່? ບໍ່ໄດ້ວິເຄາະເນາະ, ຫວັງໄວ້ວ່າມັນຕ້ອງເປັນຂຽວ ເພາະວ່າເຮົາຊື້ຂຶ້ນໄປເດ້. 10 ວິສຸດທ້າຍ ວ່າຈັ່ງໃດ? ດີດຂຶ້ນໄດ້ບໍ່? ຫ້າ ສີ່ ສາມ ສອງ ໂອ້ຍ ພາດໄປ ອໍເດີທີສາມເນາະ. ມາ ຄູນເງິນ ຄູນເງິນ ຄູນເງິນ. ອໍເດີກີ້ນີ້ໄປ 11 ເນາະ, ອໍເດີນີ້ໄປ 23 ເລີຍ. ມາ ເທັກນິກເຮົາຊີ້ຂຶ້ນໄປເນາະ, ຊີ້ຂຶ້ນໄປແບບນີ້ ແນ່ນອນເນາະ, ຈັດຂາຍລົງມາ ຈັດຂາຍລົງມາເລີຍ ອໍເດີນີ້. ດຽວມາເບິ່ງກັນ, ຖ້າວິນກໍຈະຢຸດເນາະ, ຖ້າວິນກໍຈະຢຸດ, ຖ້າພາດກໍຈະໄປຕໍ່. ມາເບິ່ງກັນ 3 ວິສຸດທ້າຍ, ບໍ່ແມ່ນເນາະ, ໂຕນີ້ຍັງບໍ່ທັນເວລາຫວັງຜົນເນາະ, ເວລາອອກອໍເດີ. ມາ ເວລາຫວັງຜົນມາແລ້ວເນາະ, ສີມັນຈະເປັນຈາງໆແບບນີ້. ດຽວມາເບິ່ງກັນ ຈະສະຫຼັບງາມໆບໍ່ ຫຼືວ່າຈະອອກຕາມສີເນາະ. ຖ້າວ່າອອກຕາມສີນີ້ເຮົາພາດເນາະ, ຖ້າວ່າອອກສະຫຼັບເຮົາວິນ. ເພາະເທັກນິກເຮົາມັນຕ້ອງສະຫຼັບຢູ່ແລ້ວເນາະ, ມັນໃຊ້ໄດ້ໃນແທ່ງທຽນທີ່ເປັນໄຊເວເນາະ. ມາ ຈັ່ງໃດ? ໂອ້ ດີດໄດ້ບໍ່? ສອງ ເອີຍ ສະເໝີຊ້ຳເນາະ. ມາ ສະເໝີກັນ ໄປສ່ຳເກົ່າ. 23 ນີ້ສະເໝີເນາະ. ມາ ໄປ 25 ໄປ 25 ໄປ 25. ມາ ອໍເດີນີ້ເທັກນິກເຮົາຊີ້ຂຶ້ນມາເນາະ, ຊີ້ຂຶ້ນມາ ຂາຍຄືເກົ່າເນາະ, ຊີ້ຂຶ້ນກໍຂາຍ ຊີ້ລົງກໍຊື້ເນາະ. ເທັກນິກເຮົາເບິ່ງບໍ່ຍາກເນາະ. ມາ ວ່າຊິສະເໝີອີກເນາະ, ສະເໝີນີ້ບໍ່ໄດ້ເດ້. ມື້ນີ້ກໍເທຣດໄປນີ້ສະເໝີເນາະ, ຄ່ອນຂ້າງທີ່ຈະສະເໝີ. ມາ ລົງມາຍາວໆ, ລົງມາຊິຢຸດເລີຍນີ້. ອໍແອໄດ໋. ທຸກຄົນ ໝັ້ນໃຈໄວ້ກ່ອນເນາະ ດຽວນີ້ວ່າຈະນິ່ງໃຫ້ເຮົາໄດ້ເນາະ. ຖ້າວ່າດີດຊ່ວງທ້າຍນີ້ກໍຕ້ອງຍອມຮັບເນາະ ເພາະວ່າກາບມັນມີຜັນຜວນ ມັນມີສະວິງເນາະ ມັນຈະນິ່ງຕະຫຼອດໄປນີ້ບໍ່ໄດ້ເນາະ. ຖ້າມັນນິ່ງຕະຫຼອດນີ້ລວຍແລ້ວເນາະ. ສາມ ສອງ ໜຶ່ງ ນີ້ ງາມໆ ງາມໆ ຈາກ 728 ຂຶ້ນມາ 753 ຈ້ຳ 75 ນະ ນີ້ກຳໄລເຮົາ EP ທີ 21 ເນາະ ຖືວ່າຢຸດເນາະ ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີເນາະ ວິນສອງ ພາດໜຶ່ງ ສະເໝີໜຶ່ງ ແລ້ວກໍວິນອີກໜຶ່ງເນາະ ວິນສາມເນາະ ວິນສາມ ພາດໜຶ່ງ ສະເໝີໜຶ່ງເນາະ ລວມໆແລ້ວຫ້າອໍເດີເທົ່ານັ້ນເນາະ. ນີ້ເຮົາກໍເທຣດຮອບລະສີ່ຫ້າອໍເດີ ຫຼືວ່າສາມອໍເດີ ສອງອໍເດີກໍໄດ້ ອໍເດີດຽວກໍໄດ້ເນາະ ຖ້າວ່າວິນເນາະ ແລ້ວເຮົາກໍຢຸດເລີຍ ແລ້ວເຂົ້າຈອບຮອບຕໍ່ໄປ ຫຼືວ່າມື້ຕໍ່ໄປກໍໄດ້ເນາະ. ຂ້ອຍກໍເທຣດມື້ລະສອງສາມຮອບເນາະ ສູງສຸດເນາະ ບາງມື້ກໍຮອບໜຶ່ງ ຖ້າວ່າຕະຫຼາດມັນບໍ່ງາມເນາະ. ໃຜທີ່ຢາກຫາເງິນ ຫຼືວ່າລົງທຶນທາງດ້ານນີ້ ກໍຄວນສຶກສາໃຫ້ມັນມີຄວາມຮູ້ແທ້ໆເນາະ ມັນເຂົ້າໃຈແທ້ໆ ຈຶ່ງເຂົ້າມາເນາະ. ສຳລັບຄລິບນີ້ຂໍຂອບໃຈ.